ບາຍດີທ່ານຜູ້ຊົມ, ຂະນະນີ້ເຮົາຢູ່ກັບຜູ້ຊ່ຽວຊານທາງດ້ານການປ້ອງກັນ ແລະ ປາບປາມແກ້ງຄໍເຊັນເຕີ. ສະບາຍດີ. ສະບາຍດີ. ປັດຈຸບັນນີ້ມີຫຼາຍຄົນເນາະ ຖືກຫຼອກຈາກແກ້ງຄໍເຊັນເຕີ. ເຮົາຈະມີວິທີປ້ອງກັນແນວໃດ ເພື່ອບໍ່ໃຫ້ຖືກຫຼອກ? ເປັນຄຳຖາມທີ່ດີ. ທີ່ເຮົາຈະບໍ່ໃຫ້ແກ້ງຄໍເຊັນເຕີຫຼອກເຮົານີ້ນະ ມັນມີວິທີງ່າຍໆ ເຊັ່ນວ່າ ໜຶ່ງເລີຍ ເຮົາຈະຕ້ອງບໍ່ຮັບໂທລະສັບຈາກຄົນແປກໜ້າ. ແມ່ນແລ້ວ ທຸກຄົນ ຖ້າວ່າເຫັນຄົນແປກໜ້າໂທມາ ຫຼືວ່າຄົນທີ່ເຮົາບໍ່ໄດ້ເຊບຊື່ໂທມາ ເຮົາກໍຈະຕ້ອງບໍ່ຕ້ອງຮັບໂທລະສັບ. ຮັບເລີຍກໍໄດ້ເນາະ ເພື່ອວ່າມີວຽກດ່ວນ. ໂອເຄ. ຮາໂລ. ແມ່ນແລ້ວ ແມ່ນແລ້ວເຈົ້າ. ຮະ? ຖືກລາງວັນຊິຫວາ? ລາງວັນຫຍັງເນາະ? ລົດຣີໂວ ຣີໂວໂຕໂຍຕ້າ. ວ້າວ. ອໍ ແລ້ວເຮັດຈັ່ງໃດຊິສາມາດຮັບໄດ້ເຈົ້າ? ຕ້ອງໂອນອາກອນໃຫ້ 2 ລ້ານ. ໂອເຄ ໂອເຄ 2 ລ້ານເນາະ ດຽວໂອນໃຫ້ເດີ. ໂອເຄ ໂອເຄ ຂອບໃຈ ຂອບໃຈ. ໂອ້ ເປັນຜູ້ໂຊກດີ ໄດ້ໂຕໂຍຕ້າຣີໂວ. ດຽວໂອນເງິນໃຫ້ກ່ອນເດີ. ໂອນໄປແລ້ວ. ຮະ? ໂທມາອີກແລ້ວ. ວ່າຈັ່ງໃດເນາະ? ຮະ? ຕ້ອງໂອນອີກ 2 ລ້ານ. 2 ລ້ານຫວາ? ເອົ້າ ຫົວໜ້າບອກວ່າ 2 ລ້ານຫວາ? ໂອເຄ ໂອເຄ 2 ລ້ານເນາະ ຈະໂອນໃຫ້. ໂອເຄ ເອົາ ຂອບໃຈ. ຕ້ອງໄດ້ໂອນເພີ່ມອີກ 2 ລ້ານ. ໂອເຄ ດຽວໂອນໃຫ້ກ່ອນ. ພໍດີໂອນໃຫ້ຊະ. ໂອເຄ ໂທມາອີກແລ້ວ. ຮາໂລ. ໂດຍ ຮັບໄດ້ຢູ່ໃສເນາະ? ຕ້ອງໂອນຄ່າເອກະສານກ່ອນ. ເອກະສານເທົ່າໃດເຈົ້າ? 500,000. 500,000. ເຮັດຈັ່ງໃດເງິນໝົດແລ້ວນະເຈົ້າ? ເງິນໝົດແລ້ວ 500,000 ກີບ. ຢືມຄົນອື່ນຊິຫວາ? ຢືມຄົນອື່ນ. ນັກຂ່າວ ຂໍຢືມເງິນແດ່ໄດ້ບໍ່? 500,000 ກີບ. ດຽວຂາຍລົດຣີໂວໄດ້ຈຶ່ງມາໃຊ້ຫັ້ນນະ ໄດ້ບໍ່? ໂອເຄ. ຂໍຢືມແດ່ 500,000 ດຽວໄດ້ລົດຣີໂວຈຶ່ງໃຊ້. ຢືມແດ່. ໂອເຄເນາະທ່ານຜູ້ຊົມ. ຂໍຢືມແດ່ ຈົບຄລິບພຽງເທົ່ານີ້ 500,000 500,000. ເບິ່ງແລ້ວຄືຊິບໍ່ແມ່ນຜູ້ຊ່ຽວຊານແລ້ວແຫຼະເນາະ.